ພີ່ນ້ອງເອີຍເນາະ ປາດໂທ້ ເປີດພາບເປີດຄລິບມາກະຢູ່ທີ່ໜ້າບ້ານໜ້າເຮືອນສາວບຸນ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາກໍຖືວ່າຫຼາຍມື້ເຕີບ. ລ່າສຸດນີ້ແມ່ນມື້ບ່າວຄຳເຂົ້າມາມື້ນັ້ນນະ ມື້ທີ່ວ່າທາງບ່າວຄຳເອົາເງິນມາມອບໃຫ້ເພິ່ນມື້ນັ້ນ ພີ່ນ້ອງເອີຍເນາະ ແລ້ວກໍບໍ່ໄດ້ມີໂອກາດເຂົ້າມາເລີຍກໍວ່າແມ່ນ. ສະໝໍຍເຈັດ ພີ່ນ້ອງເອີຍ ເຂົ້າມາຍາມໃດກໍໄດ້. ແຕ່ວ່າຈຸດປະສົງມື້ນີ້ກໍຄື ນີ້ ພີ່ນ້ອງເອີຍເນາະ ຫ່າງຫາຍໄປຫຼາຍມື້ຫຼາຍວັນເຕີບ ທາງບ່າວຄຳກໍໄດ້ ຈົນບໍ່ໄດ້ເອົາຄລິບລົງ ບ່າວຄຳກໍໄດ້ ພີ່ນ້ອງເອີຍເນາະ ຖືວ່າດົນເຕີບ ຕັ້ງແຕ່ເລີ່ມດຳນາເລີຍກໍວ່າແມ່ນ ພີ່ນ້ອງເອີຍ ຈຸວ່າຊັ້ນຊະ ມົວແຕ່ອັນກຶບເຮັດວຽກ ກຶບເຮັດວຽກ ດຳໄຮ່ດຳນາ. ແຕ່ວ່າມື້ນີ້ນະ ຄືຊິໄດ້ຄ່ອຍເຮັດໄປນັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່ານ້ຳໃນຢາກເບິດແລ້ວ ມີແຕ່ວ່າຄ່ອຍເຮັດໄປກ່ອນວ່າຊັ້ນ. ມື້ວານນີ້ນະ ໂອ້ຍ ຄິດວ່າຝົນຊິຕົກ ມືດຄຶ້ມ ບໍ່ຈັກຟ້າເຫຼື້ອມຟ້າດັງ ພີ່ນ້ອງເອີຍ. ບັດສຸດທ້າຍບັດ ໂອ້ຍ ບ່າວຄຳລະອຸດສ່າກູ້ສາຍອັນດູດນ້ຳໄວ້ຫັ້ນນະ ພີ່ນ້ອງ ຄິດວ່າເພິ່ນຊິຕົກໄດ້ນ້ຳໄດ້ໃນເຈືອໆ ວ່າຊັ້ນ ສຸດທ້າຍບໍ່ມີຫຍັງ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີຍາມເຊົ້າ. ມື້ນີ້ກໍຄືຈຸດປະສົງຂອງບ່າວຄຳກະເຂົ້າມາເຮືອນຂອງສາວບຸນ ຫຼືວ່າເອື້ອຍບຸນເນາະ ພີ່ນ້ອງເນາະ ເຮືອນສາວບຸນບ່າວເລີນວ່າຊັ້ນຊະ. ຄືທາງບ່າວຄຳເຂົ້າມາໃນມື້ນີ້ກະທາງແມ່ປ້າວິພອນເພິ່ນເນາະ ພີ່ນ້ອງ ໃຫ້ທາງບ່າວຄຳເຂົ້າມາຖາມໄຖ່ເບິ່ງກ່ອນວ່າຊັ້ນ ເປັນແນວໃດເລື່ອງນ້ຳກັອກເພິ່ນ ນ້ຳໃນ ເລື່ອງນ້ຳເລື່ອງໃນນີ້ແຫຼະ ເປັນແນວໃດວ່າຊັ້ນ ມີນ້ຳໃຊ້ນ້ຳສອຍຢູ່ບໍ່ ຢູ່ເຮືອນຢູ່ຊານຫັ້ນນະ. ເພາະວ່າຄັນວ່າຊິເວົ້າແລ້ວກໍຍາມນີ້ນະ ເພິ່ນອອກໄປນອນນາເນາະ ພີ່ນ້ອງເນາະ ເພິ່ນກໍບໍ່ຄ່ອຍໄດ້ຢູ່ປານໃດ. ຈາກທີ່ຖາມທາງອັນຊາວບ້ານເພິ່ນ ຜູ້ທີ່ວ່າຢູ່ໃກ້ຄຽງວ່າຊັ້ນຊະ ຍາມແລງນະລາວກໍເຂົ້າມາຢູ່ນີ້ ໝ່ອງສອງມື້ສາມມື້ຄືນຫຼັງນີ້ກໍລາວມາ ພີ່ນ້ອງເອີຍເນາະ. ແຕ່ວ່າຫຼັກໆເລີຍຄືຊ່ວງນີ້ແຫຼະແມ່ນຍາມນາ ຊິປະຈຳຢູ່ນາພຸ້ນແຫຼະ ພີ່ນ້ອງເອີຍ ເຮັດວຽກແດ່ ດຳໄຮ່ດຳນາຫັ້ນແຫຼະເນາະ. ຄືເຂົ້າມາເບິ່ງ ເພາະວ່າບ່າວຄຳເຂົ້າມາຊ່ວງກ່ອນນະ ໄດ້ຫຍຸ້ມເບິ່ງນ້ຳກັອກລາວ ພີ່ນ້ອງເອີຍເນາະ ມັນແບບວ່າຄືບໍ່ຂຶ້ນບໍ່ຫຍັງຫັ້ນນະ ມັນຄືແບບບໍ່ມີນ້ຳມີຫຍັງ ຫຼືວ່າມັນເພບໍ່ ຫຼືວ່າໃດໆ. ອັນນີ້ກະດຽວບ່າວຄຳຊິໄປຖາມທາງເຈົ້າຂອງເພິ່ນ ວ່າເພິ່ນບໍ່ຢູ່ເຮືອນເດ້ ດຽວຊິແລ່ນອອກໄປອັນຖາມເຈົ້າຂອງເພິ່ນຢູ່ນາພຸ້ນ. ຈຸດປະສົງຂອງແມ່ປ້າເພິ່ນກໍຄືມາຖາມເບິ່ງມັນເປັນແນວໃດແດ່ຫັ້ນນະ ມັນເພບໍ່ ຫຼືວ່າແນວໃດ ມັນພໍແປງໄດ້ບໍ່ຫັ້ນນະ. ຄັນວ່າພໍແປງໄດ້ກໍແປງເອົາໂຕເກົ່າ ຄັນວ່າມັນແປງບໍ່ໄດ້ກໍຈາກທີ່ບ່າວຄຳໄດ້ຍິນເນາະ ຄັນວ່າມັນແປງບໍ່ໄດ້ກໍເຈາະໃໝ່ບໍ່ ຫຼືວ່າແນວໃດ. ຫາກຊາບ່າວຄຳຄິດວ່າເຈາະນ້ຳຍາມນີ້ນະ ຢາກສ່ຽງແດ່ພີ່ນ້ອງເອີຍເນາະ ຕາມທີ່ໄດ້ເຫັນ ຕາມທີ່ໄດ້ເຫັນມາຫັ້ນນະພີ່ນ້ອງເອີຍ. ເພາະຍາມນີ້ນະ ບໍ່ຄ່ອຍອັນມີຄົນເຈາະປານໃດດອກ ມັນເປັນຊ່ວງໜ້າຝົນ ບໍ່ແມ່ນຫຍັງດອກພີ່ນ້ອງ ມັນເປັນຊ່ວງໜ້າຝົນແຫຼະ ມັນເປີເຊັນນ້ຳມັນກໍຢາກຫຼາຍແດ່ຫັ້ນນະ ມັນບໍ່ຮູ້ວ່າເຮົາເຈາະລົງໄປຮອດອັນສ່ຳໃດສ່ຳໃດກໍມີນ້ຳວ່າຊັ້ນ ຮອດປະມານ 10 ປາຍແມັດ 10 ປາຍແມັດ ຫຼືວ່າ 20 ປາຍແມັດນີ້ນະ ອາດຊິມີນ້ຳ. ເຫັນວ່າເຮົາເຈາະຊ່ວງເດືອນ 3 ເດືອນ 4 ຊ່ວງແດດໆນະ ໜ້າຊິໂອເຄຢູ່ພີ່ນ້ອງ ຊ່ວງນັ້ນມັນແລ້ງເດ້ ອາດຈະຮູ້ວ່ານ້ຳມັນຢູ່ຈຸດໃດຈຸດໃດ. ເອົາ ພີ່ນ້ອງ ດຽວບ່າວຄຳຊິເບິ່ງກ່ອນ. ດຽວຊິອິ້ວເບິ່ງກ່ອນພີ່ນ້ອງເອີຍເນາະ. ດົນເຕີບແລ້ວພີ່ນ້ອງເອີຍ ບ່າວຄຳກໍບໍ່ໄດ້ຖ່າຍຄລິບລົງຊ່ອງວ່າຊັ້ນ FC ບາງທ່ານເພິ່ນລືມແລ້ວບໍ່ ຫຼືວ່າໃດໆ. ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງເອີຍເນາະ ຝາກຕິດຕາມຄືເກົ່າ. ບ່າວຄຳກໍບຸກເຮັດວຽກດຳໄຮ່ດຳນາໃຫ້ມັນແລ້ວວ່າຊັ້ນຊະ ໃຫ້ມັນແລ້ວ ໃຫ້ມັນເສັດສິ້ນ. ແຕ່ວ່າຄັນວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນມອບວຽກມອບງານໃຫ້ ກໍບໍ່ໄດ້ຂ້ອງຄາຫຍັງດອກພີ່ນ້ອງເອີຍເນາະ ກໍໄປຄືເກົ່າວ່າຊັ້ນຊະ ບໍ່ໄດ້ຢຸດບໍ່ໄດ້ໂຈະດອກ. ອັນນີ້ເລື່ອງເຮັດວຽກງານໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ນັບໜ້ອຍຖອຍລົງວ່າຊັ້ນຊະ ພີ່ນ້ອງ ຍັງເຮັດຄືເກົ່າ. ໂອ້ ຍັງໄດ້ຢູ່ເດ້ອັນນີ້ພີ່ນ້ອງເນາະ. ບ່າວຄຳມາຫຍຸ້ມມື້ນັ້ນ ຄືວ່າເພິ່ນນັ້ນເພພີ່ນ້ອງເອີຍ ມ່ວນລຸຍຢູ່ຊັ້ນ. ນ້ຳກໍໃສຢູ່ ແຕ່ວ່າມັນ ຄືວ່ານ້ຳຍັງຫຼາຍຢູ່. ທຳອິດລະຄິດວ່າມານີ້ລະຊິອອກໄປນາລາວ ທຳອິດນະ ມາຖ່າຍຄລິບໃຫ້ກັບ FC ເບິ່ງກ່ອນວ່າຊັ້ນ ແຕ່ວ່າຍັງໂອເຄຢູ່ພີ່ນ້ອງເອີຍເນາະ. ກະບໍ່ເປັນຫຍັງ ມີແຕ່ວ່າຊິແຈ້ງໃຫ້ກັບທາງແມ່ປ້າວິພອນເພິ່ນໄດ້ຮູ້ໄດ້ຊາບອີກເທື່ອໜຶ່ງນະພີ່ນ້ອງເອີຍ ວ່າເປັນແນວໃດແດ່. ເອົາ ພີ່ນ້ອງເອີຍເນາະ ກໍຖືວ່າຍັງໃຊ້ໄດ້ປົກກະຕິເດີພີ່ນ້ອງເອີຍ ນ້ຳໃນລາວ. ນີ້ພີ່ນ້ອງເອີຍເນາະ ກໍມີແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຄັນຊ່ວງນີ້ກໍຄືເວົ້າແຫຼະ ງຽບແດ່ ກໍບໍ່ໄດ້ຄ່ອຍຖ່າຍຄລິບລົງຊ່ອງປານໃດ ມີແຕ່ວ່າບໍ່ພໍລືມກັນພີ່ນ້ອງເອີຍເນາະ. ຕິດຕາມເບິ່ງກ່ອນ. ເອົາ ບັນຍາກາດຍາມແລງເຢັນໆ ພີ່ນ້ອງເອີຍເນາະ. ປາດໂທ້ ພຸ້ນ ທາງສາວອິນເພິ່ນກະກຳລັງຫຼົກກ້າ ດຶງກ້າເຍາະໆຢູ່ ກ້າບໍ່ມີນ້ຳພີ່ນ້ອງເອີຍ. ຮະ? ສະບາຍເກົ່າ ສະບາຍບໍ່? ຖືກໃຈເຈົ້າຢູ່ ຖືກໃຈຢູ່ ມັກຢູ່ບໍ່ຄຳ? ສະບາຍດີກ່ອນ ສະບາຍດີ. ໂດຍ ສະບາຍດີເດີເນາະ. ຢູ່ໃນຊ່ວງເຮັດວຽກພີ່ນ້ອງເອີຍເນາະ ຄ່ຳແລ້ວເດ້ນີ້ ມຸມແມວຢູ່ຈັກ ມຸມແມວຢູ່ ເອົາຕາມສະຖານະການນີ້ເລີຍນະ. ນຸ່ງເສື້ອຄູ່ອີກພີ່ນ້ອງເອີຍ ຢ້ານຄົນບໍ່ຮູ້ເດ້. ໂອ້ ດີເນາະ. ຍາມແລງກໍຄືຊິປະມານນີ້ແຫຼະ ຕໍ່ກັນກັບຄລິບມື້ເຊົ້ານີ້ເດີພີ່ນ້ອງເດີເນາະ. ມື້ເຊົ້ານີ້ນະ ບ່າວຄຳມັນໄປເຮືອນສາວບຸນ ກັບເຮືອນອັນບ່າວເລີນ ໄປເບິ່ງນ້ຳກອກເພິ່ນພີ່ນ້ອງເອີຍເນາະ. ຈັ່ງໃດກໍມີແຕ່ວ່າທັກທາຍອີກເທື່ອໜຶ່ງພີ່ນ້ອງເອີຍເນາະ ທັກທາຍສະບາຍດີອີກເທື່ອໜຶ່ງ. ໄປເບິ່ງນ້ຳກອກລາວ ເພາະວ່າມື້ກ່ອນນັ້ນເຮົາໄປນະ ນ້ຳກອກເພິ່ນເພໜ້ອຍເນາະ. ແມ່ນ ນ້ຳກອກລາວເພພີ່ນ້ອງເອີຍ. ລາວວ່າຍັງຫາເງິນຢູ່ ຍັງບໍ່ທັນໄດ້ແປງພີ່ນ້ອງເອີຍເນາະ. ສ່ວນມາກໃນຍາມນີ້ນະ ບໍ່ນັ້ນປານໃດດອກ ຍາມນີ້ບໍ່ຄ່ອຍໄດ້ຢູ່ເຮືອນ ຍາມ ນອນນາເນາະ. ພຸ້ນລະ ແລ້ວເຂົ້າແລ້ວນ້ຳພຸ້ນລະ. ແມ່ນ ບ່າວຄຳໄປມື້ເຊົ້ານີ້ກະກຳລັງວ່າຊິໄປພີ່ນ້ອງເອີຍເນາະ ແຕ່ວ່າທາງຊາວບ້ານເພິ່ນວ່າ ຜູ້ທີ່ວ່າຢູ່ໃກ້ຄຽງຫັ້ນແຫຼະ ເພິ່ນວ່າລາວໄປຮັບຈ້າງດຳນາວ່າຊັ້ນ ໄປຮັບຈ້າງ ພາລູກພາຜົວໄປຮັບຈ້າງ ຫຼືວ່ານາລາວແລ້ວແລ້ວບໍ່ ຫຼືວ່າບໍ່ມີນ້ຳເນາະ. ຢ້ານຍັງບໍ່ມີນ້ຳ ຢ້ານຍັງບໍ່ມີນ້ຳ ໄປຊຸດກ່ອນນະ ອີຫຍັງ ເພິ່ນຍັງບໍ່ທັນໄດ້ຫວ່ານກ້າຊັ້ນບໍ່? ແມ່ນ. ຫຼືວ່ານາໂຕເອງຍັງບໍ່ທັນໄດ້ມີນ້ຳຫັ້ນແຫຼະພີ່ນ້ອງເນາະ ໄປຮັບຈ້າງເອົາເງິນກ່ອນວ່າຊັ້ນ. ພໍດີວ່າໄປເບິ່ງນ້ຳກອກລາວ ໄປຮອບນີ້ນະ ຖືວ່າໃຊ້ໄດ້ປົກກະຕິພີ່ນ້ອງເອີຍເນາະ ນ້ຳກອກລາວນະ ນ້ຳກອກໃສຄັກຂະໜາດ. ທຳອິດນະເພວ່າຊັ້ນ ນ້ຳກອກເພິ່ນເພ ຫຍຸ້ມແລ້ວມັນມ່ອນຫັ້ນນະພີ່ນ້ອງ ຄືບໍ່ມີນ້ຳຂຶ້ນຈັ່ງໃດຈັ່ງໜຶ່ງເດ້ ມັນພໍຫ້ຽນບໍ່ ຫຼືວ່າແນວໃດ ເວລາເຮົາຫຍຸ້ມແລ້ວມັນມ່ອນຫັ້ນນະ ເວລາເຮົາອິ້ວຂຶ້ນ. ແຕ່ທາງແມ່ປ້າເພິ່ນເລີຍແນະນຳ ບ່າວຄຳເອີຍວ່າຊັ້ນ ໄປເບິ່ງດູວ່າຊັ້ນຫັ້ນນະ ເຫັນວ່າມັນພໍແປງໄດ້ກະແປງຕົວເກົ່າ ຄືບ່າວຄຳເວົ້າຫັ້ນແຫຼະ. ເຈົ້າ ຄັກແລ້ວ ຂໍອະໄພພີ່ນ້ອງເອີຍເນາະ ປີນເຮັດແລ້ວບາດນີ້. ຂໍໂທດ. ຄືບ່າວຄຳເວົ້າຫັ້ນແຫຼະພີ່ນ້ອງເອີຍ ທາງກອກຍາມນີ້ນະ ມັນຢາກສ່ຽງ ເພາະວ່າເຮົາເຈາະລົງໄປນີ້ປະມານ 20 ແມັດ ຫຼືວ່າ 10 ປາຍແມັດນີ້ກໍຊິເຖິງນ້ຳເນາະ. ເພາະວ່າຊ່ວງນີ້ມັນຊ່ວງຍາມຝົນເດ້ພີ່ນ້ອງ ມັນເປັນຊ່ວງຍາມຝົນ ຍາມແລ້ງແລ້ວກໍຊິບໍ່ມີນ້ຳ. ແມ່ນໆ ເຮົາບໍ່ຮູ້ເດ້ວ່ານ້ຳມັນ ຈຸດນ້ຳມັນແທ້ໆນີ້ຊິສ່ຳໃດ. ຂະໜາດເຮົາເຈາະນ້ຳຍາມແລ້ງນີ້ກະຫຼັກ 30 ປາຍແມັດ ຫຼືວ່າ 40 ແມັດຂຶ້ນໄປ ບາງບ່ອນ ບາງບ່ອນນີ້ມັນກໍຊິຖືກຈຸດນ້ຳຕື້ນເນາະ ເນາະ. ທີ່ແນ່ໆເລີຍກໍແມ່ນຊ່ວງເດືອນ 3 ເດືອນ 4 ຊ່ວງມັນແລ້ງໆຫັ້ນນະພີ່ນ້ອງ ຊ່ວງມັນແລ້ງ ຊ່ວງມັນແດດວ່າຊັ້ນຊະ ມັນຈັ່ງຮູ້ວ່າລະດັບນ້ຳນີ້ມັນຊິຢູ່ສ່ຳໃດຫັ້ນນະ. ບາງທີເຮົາເຈາະລົງໄປ ຖືກເສັ້ນນ້ຳ ກໍຖືວ່າໂຊກດີໄປຫັ້ນນະພີ່ນ້ອງເອີຍເນາະ. ຍາມແລ້ງເດ້ ຍາມນີ້ນະ ຖືວ່າຄົນບໍ່ຄ່ອຍໄດ້ຢາກເຈາະປານໃດ ແຕ່ວ່າໂຊກດີໄປພີ່ນ້ອງເອີຍເນາະ. ໂຊກດີໄປແບບໃດ ຄືອັນທາງສາວບຸນກັບບ່າວເລີນເພິ່ນນັ້ນແຫຼະພີ່ນ້ອງເອີຍ. ລາວກໍໄດ້ປົວແປງເອົາໂຕເກົ່າແລ້ວລະ ເບິ່ງນີ້ ຄືຊິແມ່ນນະ ເພາະວ່າໄປມື້ນັ້ນນັ້ນຫຍຸ້ມບໍ່ໄດ້. ໜ້າຈະໄດ້ເງິນນັ້ນຈາກທາງບ່າວຄຳເອົາໄປມອບໃຫ້ມື້ນັ້ນແຫຼະ ເງິນທາງແມ່ປ້າວິພອນເພິ່ນ ທີ່ວ່າລາວເອົາໄປແປງແລ້ວພີ່ນ້ອງເອີຍເນາະ. ໄວ້ໃຊ້ເວລາຍາມເຂົ້າມາບ້ານມາເຮືອນ ເວລາຢາກລ້າງຫັ້ນລ້າງນີ້ກໍຖືວ່າທຳມະດາບາດ. ນ້ຳໃສງາມເນາະ. ແມ່ນໆ ນ້ຳໃສງາມຄັກ ກໍຖືວ່າຂອບຄຸນ ຂອບຄຸນທາງແມ່ປ້າເພິ່ນອີກເທື່ອໜຶ່ງ ທີ່ວ່າຍັງເປັນຫ່ວງເປັນໃຍ ເພິ່ນກໍໃຫ້ເຂົ້າໄປຢ້ຽມໄປຖາມເບິ່ງພີ່ນ້ອງເນາະ. ແຕ່ວ່າເຂົ້າໄປກໍຄືທາງບ່າວຄຳວ່າແຫຼະ ຊ່ວງນີ້ກໍເພິ່ນໄປຫາຮັບຈ້າງ ບໍ່ຢູ່ ໂອກາດໜ້າ ໂອກາດໃນຈັ່ງຊິເຂົ້າໄປອີກ. ບ່າວຄຳກໍຈົບຈາກນັ້ນ ກໍແມ່ນບຸກວຽກຊ່ວງແລງໆ ອາກາດຮົ່ມແດ່ ຈັ່ງໄດ້ຖ່າຍຄລິບໃຫ້ກັບ FC ໄດ້ເບິ່ງຍາມແລງພີ່ນ້ອງເອີຍເນາະ. ແຕ່ວ່ານ້ຳກໍຢາກແຫ້ງໄປແລ້ວລະ ໄລ່ນ້ຳກໍບໍ່ທັນ ໂອ້ຍ ວ່າຊັ້ນ ພາກັນບຸກ ພາກັນດຶງກ້າ ກໍດຶງກ້າຜົງພີ່ນ້ອງເອີຍ. ຍັງວ່າຊິຕົກມື້ແລງນີ້ ຕົກກາງໄຄ ມື້ນັ້ນຕິ ເນາະ. ໂອ້ຍ ຊິຕົກອີ່ຫຼີ ບ່າວຄຳຈົນກູ້ສາຍຢາງໄວ້ຮຽບຮ້ອຍພີ່ນ້ອງ ສາຍຢາງດູດນ້ຳນະ ທີ່ວ່າຝົນຊິຕົກ. ເປັນຍ້ອນເຈົ້າກູ້ສາຍຢາງຈັກບໍ່? ແມ່ນບໍ່? ເອົາ ກ້າກໍຢາກຊິອັນ ຫ່າງໆເນາະ ກ້າບາງ. ອັນນີ້ລົກມ່ວນເອີຍ ເບິດໄວ. ຍັງອີກເຫິງບໍ່? ເຫັນວ່າມີນ້ຳ ຍັງອີກ ກໍສອງຄົນເດ້ລະ. ຍັງອີກກະປະມານ ທິດປາຍ ທິດ ທິດກວ່າ ທິດປາຍ ເຂົ້າ 2 ທິດ ເຂົ້າ 2 ທິດພຸ້ນແຫຼະພີ່ນ້ອງເນາະ. ເພາະວ່າຈັ່ງໃດ ເຮັດວຽກສອງຄົນມັນຍາກ. ແມ່ນ. ບາງເທື່ອຖ້າແມ່ລາວກໍແຊວມາຊ່ອຍ. ແມ່ນ ເຂົ້າຮ້ານແດ່ພີ່ນ້ອງເນາະ ເຂົ້າຮ້ານແດ່ ກໍເລີຍອັນ ຄ່ອຍເຮັດໄປສອງຄົນ ບໍ່ໄດ້ຄ່ອຍແລ້ວເນາະ ເຕັມທີ່ແລ້ວ ຜູ້ໃດກໍໄດ້ ແລ່ນນຳນ້ຳກໍຈົນບໍ່ທັນພີ່ນ້ອງເອີຍ. ແມ່ນ ໄດ້ດູດເອົາ ໄດ້ດູດເອົາ ດູດດຳ ມື້ລະໄຮ່ສອງໄຮ່ນ້ອຍ. ຄືມື້ເຊົ້ານີ້ກໍກະປ໋ອກໜຶ່ງ ມື້ເຊົ້າ ບໍ່ໄດ້ດຳຊ້ຳ ບໍ່ໄດ້ດຳຊ້ຳ ແມ່ນ ດຳນ້ອຍ ພາກັນດຶງກ້າເບິດມື້ເອົາຊື່ໆ ມື້ນີ້. ພຸ້ນແຫຼະ ມື້ອື່ນບໍ່ໄດ້ພີ່ນ້ອງ ຈັ່ງໄດ້ດູດໃສ່ ມື້ອື່ນໜ້າຊິດຳເບິດມື້ ແມ່ນ ຄັນວ່າ ບຸກຈະຮອດຊົ່ວໂມງ 7 ໂມງແລງ ພຸ້ນແຫຼະ 7 ໂມງ 6 ໂມງ 7 ໂມງພຸ້ນແຫຼະ ໄຫວບໍ່? ເອີ ສູ້ໄປເດ້ ອີຫຼ້າອີເຫຼືອໄປແລ້ວ ຄານໄປເດ້ ຂຶ້ນແຕ່ລະມື້ນະ ນັ້ນໄດ໋ພີ່ນ້ອງ ມືດພຸ້ນໃດ໋ ນີ້ກະ 7 ໂມງໜ້ອຍເນາະ ຊ່ວງຍາມນີ້ນະ ມັນ 7 ໂມງແລງນະ ຊິວ່າຈັ່ງໃດລະ ມັນຍັງບໍ່ຄ່ຳປານໃດ ມັນຍັງພໍເຮັດຢູ່ພຸ້ນນະພີ່ນ້ອງ ກັບບໍ່ກວາດນະ ເອີ ຂ້ອຍກໍຫາກັນ ພາເຈົ້າຂຶ້ນວານນີ້ 7 ໂມງ ໃຜນະ? ມາໃໝ່ ເດັກມາໃໝ່ ບໍ່ແມ່ນ ບໍ່ແມ່ນພໍ່ເດ້ ແມ່ນ ແຕ່ວ່າເຮົາກະອາໄສເຮັດຊ່ວງມັນຄ່ຳໄປຊີ້ແຫຼະ ມັນເຢັນ ຕອນເວັນນະມັນແດດພີ່ນ້ອງເອີຍເນາະ ຊ່ວງແດດບໍ່ໄດ້ ຊ່ວງບ່າຍໂມງນີ້ຄືບໍ່ເຮັດວຽກບໍ່ໄດ້ເລີຍ ຄ່ຳເລີຍ ເອົາຜ້າຢາງມາກັ້ງມື້ເວັນນີ້ ໂອ້ຍ ເອົາ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງພີ່ນ້ອງເອີຍ ມາຖ່າຍຄລິບຍາມແລງ ຊ່ວງແລງ ບັນຍາກາດຍາມແລງ ຊ່ວງຍາມໄຮ່ຍາມນາກະອີກແບບໜຶ່ງພີ່ນ້ອງເອີຍເນາະ ຄັນວ່າຍາມແລ້ງອີກກະແບບໜຶ່ງ ຍາມແລ້ງ ບັນຍາກາດຍາມແລ້ງມັນກະຊິໝອກໆ ແນມໄປທາງໃດມັນກະເຫຼືອງແຫ້ງໝົດເດ້ ຕໍ່ເຟືອງນີ້ກະ ຄັນວ່າຍາມນີ້ ຫ້ວຍ ແນມຟາດສາຍຕາໄປທາງໃດກະພຸ້ນເປີດເດີ ຂຽວຊະອຸ່ມຈັ່ງແມ່ນງາມ ຄັກໆ ປີນີ້ນະຖືວ່າ ຄັນວ່າຊິເວົ້າແລ້ວກະ ຄັນວ່າຍັງບໍ່ ເຮົາບໍ່ຫວ່ານນີ້ນະຊິຍັງຫຼາຍພີ່ນ້ອງ ຍັງດົນຢູ່ປີນີ້ນະ ໃຄແຕ່ວ່າຫວ່ານເອົາ ຫວ່ານເອົາພີ່ນ້ອງເນາະ ປີແລກແຮກໝານຈັກຊິເປັນຈັ່ງໃດ ລຸ້ນເບິ່ງ ບໍ່ເຄີຍຫວ່ານຈັກເທື່ອປີແລກ ແມ່ນ ເຮັດໃຫ້ສາວອິນກັບບ່າວຄຳຫຍາບອີກເນາະ ເຈົ້າຊິຫວ່ານເບິດທົ່ງຈັກປີໜ້າ ຄັນວ່າມັນໄດ້ເຂົ້າ ຄືວ່າມັນໄດ້ຫຼາຍນະພີ່ນ້ອງເອີຍ ມືດມາ ຫວ່ານຄືເກົ່າແຫຼະເນາະ ມັນຍາກເດ້ ເຮົາກໍເຮັດຕາມ ມັນຍາກ ສົມມັນຍາກນີ້ແຫຼະ ເຮັດຈັ່ງໃດຊະ ພຸ້ນລະ FC ບາງທ່ານເພິ່ນກໍ ໂອ້ຍ ບ່າວຄຳຄືງຽບຄືມິດແທ້ເດ້ ວ່າຊັ້ນ ຄືບໍ່ເຮັດໄປ ນີ້ແຫຼະພີ່ນ້ອງເອີຍ ມີແຕ່ວ່າເຮັດວຽກແລ້ວກ່ອນ ເຮັດວຽກໃຫ້ມັນເບົາບາງກ່ອນຈັກໜ້ອຍ ຈັ່ງຊິໄດ້ອອກໄປນຳທີມງານ. ຊ່ວງນີ້ກໍມີແຕ່ວ່ານີ້ແຫຼະ ບຸກບືນໄປ ອັນທີ່ວ່າງຽບນີ້ກໍບໍ່ແມ່ນວ່າອັນນັ້ນດອກພີ່ນ້ອງເອີຍເນາະ ແຕ່ວ່າໂຈະ ຄືທາງບ່າວຄຳເວົ້າຫັ້ນລະ ຄັນວ່າມີຜູ້ຫຼັກຜູ້ໃຫຍ່ບອກວຽກໃສ່ງານ ກໍໄປຄືເກົ່າພີ່ນ້ອງເອີຍເນາະ ທາງບ່າວຄຳນີ້ບໍ່ໄດ້ຕິດຂັດອີ່ຫຍັງ. ໄປໆ ຈັ່ງໃດກໍຄືເກົ່າພີ່ນ້ອງເອີຍເນາະ ຢູ່ດີມີແຮງເດີເນາະ ພົບພໍ້ກັນຄລິບໜ້າຄລິບຕໍ່ໄປພີ່ນ້ອງເອີຍ ສະບາຍດີເດີພີ່ນ້ອງເອີຍ.